ສະບາຍດີ. ເອົາລະ ມື້ນີ້ນີ້ກິນເຂົ້າແຊບອີກແລ້ວ. ບັກໂຢ້ ບັກໂຢ້ ງົວລືມຕີນ ບັກນັກຕົ້ມຕຸນ. ກູເວົ້າສ່ຳນັ້ນໜຶ່ງ ໂອ້ໂຫ ມາກະແທກກູ ເພື່ອໃຫ້ມຶງໄດ້ຍອດ ແລະ ມຶງໄດ້ເງິນ ຊະວ່າ. ມຶງຄືຊິຮູ້ກູໜ້ອຍເກີນໄປຕິ. ອັນມຶງມາເວົ້າວ່າ ມຶງຮູ້ຈັກກູຜ່ານເຟສບຸກ 6-7 ປີໃຫ້ຫຼັງ ວ່າຊັ້ນ. ມຶງຄືບໍ່ກ້າເວົ້າວ່າມຶງເຄີຍແດກເງິນກູລະ? ຮະ? ມຶງຈື່ບໍ່ ອັນມຶງໄດ້ແດກເງິນກູຫັ້ນນະ? ຮະ? ດ້ວຍຄວາມສົງສານທີ່ວ່າກູມີຕໍ່ມະນຸດດ້ວຍກັນ ດ້ວຍຄົນລາວດ້ວຍກັນ. ມຶງຈື່ບໍ່? ມຶງມັກພວກກາຊ້າງສາມຫົວ ແມ່ນບໍ່ລະ? ເອົ້າ ກ່ອນເຮົາຊິໄປໂຕນີ້ນີ້ ຕຸຫຼໍ່ຊິມາເວົ້າເຖິງພວກກາຊ້າງສາມຫົວ ຫຼືວ່າຄົນໄປເຊື່ອພວກກາຊ້າງສາມຫົວນະ. ຄົນທີ່ມັກໄປໃຊ້ກາຊ້າງສາມຫົວ ຫຼືວ່າພວກທີ່ໃຊ້ຄຳວ່າປະຊາທິປະໄຕ ສ່ວນຫຼາຍແມ່ນຄົນຂີ້ໂມ້ຂີ້ຕົວະເກືອບທຸກຄົນ. ບັກໂຢບມັນວ່າ ລາວຕົ້ມລາວ ວ່າຊັ້ນ. ທີ່ມັນຂຽນພາບ ມັນຂຽນວ່າບັກຕູ້ຫຼໍ່ ລະມັນຂຽນວ່າລາວຕົ້ມລາວ ວ່າຊັ້ນ. ຫ່າຄົວເອີຍ ວ່າຊັ້ນ. ມຶງຫັ້ນລະເປັນນັກຕົ້ມຕຸນ. ມຶງຕົ້ມຄົນລາວ ຄົນໄທ ລວມທັງນານາຊາດ. ກູຊິບໍ່ຮູ້ຕາຍມຶງຫັ້ນ ກູຮູ້. ຕອນກູໂທມຶງຫັ້ນ ກູເຫັນໝູ່ໆມຶງຫັ້ນຫາຍໂຕໄປ ຕາຍຈາກໄປ. ອັນພວກມຶງທີ່ໄປເດີນຂະບວນຕໍ່ໜ້າອັນສະຖານທູດຢູ່ເມືອງໄທຫັ້ນນະ. ກໍເທົ່ານັ້ນ. ແຕ່ສຳຄັນທີ່ສຸດ ຕອນກູລົມນຳມຶງແຕ່ລະຄັ້ງ ມຶງເຮັດຄືວ່າມຶງຢາກຂໍທານ. ສຳຄັນຢູ່ໃນການລົມກັນໜ້າຕໍ່ໜ້ານີ້ນະ ມຶງຕຽມຜ້າຂາວໃບໜຶ່ງ. ໂອ້ ມຶງເຮັດໃຫ້ກູສົງສານເດ້ເນາະ. ຄັນວ່າມຶງເປັນຂະໜາດນັ້ນ ກູວ່າມຶງຕາຍແລ້ວ. ແຕ່ກູກໍຮູ້ ກູມາຮູ້ເທື່ອທີສອງ ກູຊິເວົ້ານິທານໃຫ້ມຶງຟັງ. ບັກງົວລືມຕີນ ມາເວົ້ານີ້ເວົ້າພາສາໄທເທົ່ານັ້ນເດ້ເນາະ. ວ່າຊິ ມຶງຕົ້ມກູ ມຶງຕົ້ມຄົນລາວ ຄົນໄທ ມຶງຕົ້ມນານາຊາດ ກ່ອນມຶງຊິມາຮອດແຄນາດາ. ມຶງມາລີ້ໄພ ລີ້ໄພການເມືອງຊັ້ນຫວາ ແມ່ນບໍ່? ລີ້ຍ້ອນລັດຖະບານ ສປປ ລາວ ຊິຂ້າຫົວມຶງຫັ້ນ. ຄັນມຶງຢູ່ຫັ້ນດົນປານນີ້ ມຶງເປັນເຫຍື່ອປາໄປແລ້ວ. ກູຮູ້ມຶງດີ ບັກໂຢ. ມຶງຈື່ບໍ່ ຄັ້ງສຸດທ້າຍທີ່ມຶງໂທສະຕີບລິມ ແລ້ວຕອນນັ້ນກູຍັງເຮັດວຽກຢູ່ ແລ້ວພວກມຶງສອງຄົນ ນ້ອງສະຕີບລິມ ເຊິ່ງເປັນນ້ອງຮັກກູນີ້ ມຶງຮູ້ຕົວະ ນັ້ນເປັນນ້ອງຮັກກູນະມຶງ. ນ້ອງຮັກກູຮູ້ກູດີກວ່າທຸກຄົນນະ ຮັກແພງກັນນະ ຈົນເທົ່າທຸກມື້ນີ້ນະ. ມຶງໂທໃຫ້ນ້ອງກູ ແມ່ນບໍ່ລະ? ແລ້ວມຶງວ່າມຶງຮູ້ກູ ກະຊັ້ນ ກູກໍບໍ່ແນ່ໃຈວ່າມຶງແມ່ນໃຜ. ກູຄິດວ່າມຶງແມ່ນພີ່ນ້ອງຄົນລາວຄົນໜຶ່ງທີ່ຢູ່ປະເທດລາວ, ສຸດທ້າຍແມ່ນມຶງ. ຕໍ່ມາ ກູຖະຫຼົ່ມບັກບີມົ້ວ, ມຶງເອົາຄລິບກູມາເວົ້າ, ຄົນມົ້ງທຸກຄົນຄິດວ່າມຶງເປັນຄົນໄທແມ່ນບໍ່? ນີ້ແມ່ນໂຕໜຶ່ງນະ. ເອົາ ກັບຄືນຍ້ອນມາໃສ່ວ່າ ຕອນມຶງເອົາຜ້າຂາວມາໃສ່ມືມຶງ ແລ້ວມຶງໄລຟ໌ເຟສກັບກູນີ້ນະ, ມຶງໄອຄອກໆໆໆ ແລ້ວມຶງເອົາຜ້າໃສ່ປາກ. ກູກໍບໍ່ຮູ້ວ່າມຶງຫຼິ້ນແມ່ນຫຍັງ, ແຕ່ທີ່ກູເຫັນຢູ່ໃນຜ້າແມ່ນເລືອດ, ມຶງອາຍເປັນເລືອດ. ກູວ່າ ກູຄິດວ່າ ກູບໍ່ແມ່ນຄົນໃຈຮ້າຍໃຈດຳ. ຄັນນ້ອງນຸ່ງ ຫຼືວ່າຄົນລາວເຮົາດ້ວຍກັນແບບນັ້ນ, ຄັນຊັ້ນກູຈຶ່ງຊ່ອຍມຶງ ແລະ ກູຈຶ່ງສົ່ງ 50 ດອນມາໃຫ້ມຶງ. ເປັນຫຍັງມຶງບໍ່ເວົ້າລະໂຕນີ້? ຮະ? ເປັນຫຍັງມຶງບໍ່ກ້າເວົ້າໂຕນີ້ ວ່າມຶງໄດ້ແດກເງິນກູ 50 ດອນກ່ອນຫັ້ນນະ? ທີ່ມຶງເອົາຜ້າມາບັງໃສ່ປາກມຶງ ແລ້ວອາຍຄອກແຄກຄອກແຄກ ແລ້ວເປັນເລືອດຫັ້ນນະ. ກູຄິດວ່າເງິນໂຕນັ້ນຊິໄດ້ໄປຊື້ຢາມາໃຫ້ມຶງແດກ ແລ້ວໃຫ້ມຶງບໍ່ຕາຍຊື່ໆ. ຢ່າງໜ້ອຍໆ 50 ດອນນັ້ນ ປ່ຽນໄດ້ພັນປາຍພຸ້ນລະບາດ. ມຶງສາມາດຊື້ໄດ້ຢາ, ມຶງສາມາດຊື້ໄດ້ກັບເຂົ້າມາກິນຈັກຄາບສອງຄາບພຸ້ນລະ. ຄົນລືມຄຸນແບບມຶງນີ້ນະ ມັນບໍ່ຈະເລີນຈັກເທື່ອດອກ. ມຶງເຊື່ອກູນີ້. ຍັງມາອວດວ່າມຶງນີ້ຫາເງິນໄດ້ເປັນໝື່ນໆ. ມຶງຈື່ບໍ່ ມຶງລົມກັບກູ ກັບນ້ອງສະຕີບລິມ ອັນເຕະຕໍ່ຂອງມຶງຫັ້ນ. ມື້ນີ້ມຶງຍັງໜຸ່ມ ມຶງຍັງເຕະໄດ້. ຕອນໃດມຶງອາຍຸສ່ຳກູກ່ອນນະ, ຕອນນັ້ນຫັ້ນຈຶ່ງເວົ້າກັນອີກທີໜຶ່ງ. ແຕ່ວ່າມຶງຊິຢູ່ຮອດເວລານັ້ນບໍ່? ເພາະວ່າຄວາມຕາຍນີ້ມັນບໍ່ໄດ້ເລືອກອາຍຸ, ເຂົ້າໃຈບໍ່? ກູບໍ່ມາຂ້າມຶງດອກ ນຳໜ້າມຶງຊື່ໆ. ໂອ້ໂຫ ພຽງແຕ່ອ້າປາກຊື່ໆ ກູເຫັນຢູ່ລີ້ນໄກ່ມຶງແລ້ວ. ມຶງຄິດວ່າມຶງມາເຮັດແບບນີ້ ມຶງມາເວົ້າແບບນີ້ ແລ້ວອັນພວກໜ້າໂງ່ ບໍ່ວ່າຄົນລາວຄົນໄທນະ ຕິດຕາມມຶງ ຕິດຕາມມຶງ ມຶງເພື່ອ ມຶງພະຍາຍາມກໍ່ເລື່ອງ ສ້າງເລື່ອງ ເອົາເລື່ອງຕ່າງໆຫັ້ນນະ. ມຶງບໍ່ແມ່ນນັກຕໍ່ສູ້ຫ້າແດກມຶງ. ມຶງແມ່ນບັກນັກຕົ້ມຕຸນ ແມ່ນບັກໃຊ້ໂຊຊຽວມີເດຍມາຫາເງິນ. ຄັນກູບັກຕຸລໍອອກມາແລ້ວຫັ້ນນະ ກູບອກມຶງ ຕໍ່ໜ້ານີ້ຊິມີໃຜຕິດຕາມມຶງບໍ່? ນັ້ນເຮົາຈຶ່ງຄ່ອຍເວົ້າກັນນະ. ມຶງຫາແດກຢູທູບກັບເຟສບຸກ ມຶງລະວັງນະ ທີ່ມຶງເອົາພາບຄົນນີ້ຄົນນັ້ນລວມໃສ່ກູນີ້ ມາໃສ່ໃນໂຊຊຽວມີເດຍນະ. ມຶງໄປອ່ານກົດຂອງເຟສບຸກກັບຢູທູບກ່ອນ. ມຶງຮູ້ບໍ່ ກ່ອນກູຊິເຊົາ ແລະ ກ່ອນກູຊິບໍ່ເຮັດແບບເກົ່າແບບຫຼັງຫັ້ນນະ ເພາະວ່າກູຮູ້ກົດ ເຂົ້າໃຈບໍ່? ຄົນທີ່ຮູ້ກູບັກຕູ້ລອດນີ້ນະ ກູບໍ່ໄດ້ເປັນແບບມຶງເວົ້າ. ມຶງວ່າກູນີ້ ມຶງຖາມກູວ່າຊັ້ນນະ ມຶງຖາມກູວ່າກູເຮັດວຽກຫຍັງ ວ່າກູເຮັດວຽກອະສັງລິມະຊັບວ່າຊັ້ນ ອະສັງລິມະຊັບວ່າຊັ້ນ ກູຂາຍບ້ານຂາຍເຮືອນວ່າຊັ້ນ. ໝູ່ຄູ່ກູ ຄົນທີ່ຮູ້ຈັກກັບກູ ບໍ່ວ່າຄົນຢູ່ປະເທດອາເມລິກາ ບໍ່ວ່າຄົນມົ້ງ ຄົນລາວ ຄົນຂະມຸ ແລະ ຢູ່ປະເທດແຄນາດາ ແມ່ນໃຜຊິບໍ່ຮູ້ວ່າກູນີ້ໃຊ້ຊີວິດແບບທຳມະດາ ຮະ? ກູບໍ່ແມ່ນຄືມຶງ ຫາກະມາບໍ່ເທົ່າໃດປີ ມາອວດໂຕ ອວດລວຍ ແມ່ນບໍ່? ນຳໜ້າມຶງຫັ້ນ ວຽກມຶງຫັ້ນ ໄປຂາຍພວກໂດນັດຫັ້ນ ເປັນແຄຊເຊຍຂາຍໂດນັດ ມຶງໄດ້ເງິນເປັນຫ້າຫົກພັນ 50,000 ພຸ້ນນະ. ມຶງຊິໄປຕົວະໃຜ? ຮະ? ກູຖາມມຶງຫັ້ນນະ ຮະ? ເກີດເປັນຄົນນະ ເຮົາມີພໍ່ມີແມ່ ມີນາຍຄູ ມີຜູ້ຫຼັກຜູ້ໃຫຍ່ ມີເພື່ອນມິດສະຫາຍທີ່ວ່າດີ. ມຶງບໍ່ມີນຳເຂົາບໍ? ພວກເຂົາບໍ່ໄດ້ສັ່ງສອນມຶງບໍ? ພໍ່ແມ່ມຶງບໍ່ສັ່ງສອນມຶງບໍ ບັກໂຢ? ຮະ? ທີ່ວ່າກູວ່າງົວລືມຕີນນີ້ນະ ມຶງເປັນບັກລາວ ມາຈາກປະເທດລາວ ເກີດຢູ່ໃນປະເທດລາວ ແຕ່ມຶງມາໃຊ້ນີ້ ໂອ້ໂຫ ປານມຶງແມ່ນບັກຄົນໄທເນາະ. ທີ່ມຶງເຮັດນີ້ ເພື່ອມຶງຊິໄດ້ຍອດວິວໃນຈຳນວນປະຊາກອນຂອງປະເທດໄທ ແລ້ວຢູທູບກັບເຟສບຸກຈ່າຍເງິນໃຫ້ມຶງ. ມຶງຄິດວ່າກູບໍ່ຮູ້? ກູນີ້ເປັນເຈົ້າຂອງທີວີມາກ່ອນນະມຶງ. ມຶງມາເວົ້າຊີ້ນີ້ ໂອ້ ຄົນມີກະດ່າກູ ຄົນຂອງມຶງຫັ້ນນະ ຄົນທີ່ຕິດຕາມມຶງຫັ້ນນະ ແມ່ນໃຜໄປຕິດຕາມ ຫຼືໄປເຊື່ອບັກໂຢນີ້ ມີແຕ່ພວກໜ້າໂງ່ເທົ່ານັ້ນລະ. ມຶງເບິ່ງການແຕ່ງໂຕກູ ກູບໍ່ໄດ້ເຮັດຄືມຶງ. ມຶງຂະໜາດເປັນກຳມະກອນແຄຊເຊຍ ມຶງໄດ້ວຽກໃໝ່ແລ້ວບໍ່? ກູຖາມມຶງ ແລະວຽກຫຍັງລະ? ມຶງມາຖ້າໄດ້ປີນີ້ນີ້ ແລ້ວມຶງໄດ້ເງິນເປັນໝື່ນ. ອັນມຶງໄປເຕະກະຕໍ້ຢູ່ມິນເນໂຊຕາບໍ? ມຶງໄປຄາສິໂນ ມຶງຄິດວ່າມຶງມາອວດແບບນີ້ ມຶງມາເວົ້າແບບນີ້ນີ້ ກູວ່າຊິ ພໍ່ກັບແມ່ມຶງ ຄັນວ່າຍັງມີຊີວິດຢູ່ເດີ ກູບໍ່ຮູ້ວ່າມຶງມີພໍ່ແມ່ຍັງມີຊີວິດຢູ່ບໍ່? ກູຄິດວ່າຖ້າເພິ່ນໄດ້ຍິນວ່າລູກຊາຍກູນີ້ເປັນຄົນຫຼິ້ນພະນັນ ຫຼິ້ນການພະນັນ ກັບໄປເປັນຄົນຕົວະຍົວະຫຼອກລວງຕົ້ມຕຸນຊື່ໆ ກູຄິດວ່າພໍ່ແມ່ມຶງຫັ້ນນະ ຄືຊິເສຍໃຈບໍ່ໜ້ອຍ. ອາຍຸສ່ຳກູນີ້ນະ ເປັນພໍ່ມຶງໄດ້ພຸ້ນລະ ມຶງຮູ້ຕົວະ. ເດັກນ້ອຍ ກ່ອນກູຊິເອີ້ນມຶງບັກໂຢຫັ້ນນະ ມຶງມາເອີ້ນກູບັກ ແຕ່ມຶງຈື່ນະ ມຶງເຄີຍແດກເງິນກູ ເຂົ້າໃຈບໍ່? ອັນນີ້ເປັນ 50 ດອນຄັ້ງແລກ. ບັດນີ້ຄັ້ງທີສອງ ກູກັບໝູ່ກູຄົນອິວມຽນ ຫຼືວ່າຄົນຢ້າວ ຢູ່ຊຽໂຕ ຫວ່າງກູໄປຊຽໂຕ ໄປເອົາຂໍ້ມູນຕ່າງໆຫັ້ນນະ ມຶງຂໍມາ ກູຕຽມໄດ້ 100 ໜຶ່ງລະ ແລະກູຂໍໝູ່ກູອີກ 50 ດອນ ຊິສົ່ງໃຫ້ມຶງ. ຄຳເວົ້າຂອງມຶງນະດູຖູກກູ. ກູເຄີຍສົ່ງມຶງລະ 50 ດອນ ແລ້ວກູຊິຂຽນຊື່ມຶງບໍ່ເປັນຊະຫວາ? ຮະ? ຮະ? ແລ້ວມຶງເວົ້າດູຖູກກູ ປານວ່າກູນີ້ບໍ່ຮູ້ຂຽນຊື່ມຶງ. ໂຕນີ້ມັນກະແທກຄວາມຮູ້ສຶກຂອງກູ, ມຶງຈຶ່ງບໍ່ໄດ້ 150. ກູບໍ່ເຄີຍເປັນຣຽວເຕີ ຫຼືວ່າເປັນອະສັງຫາລິມະຊັບ, ກູບໍ່ເຄີຍ. ແລະກູກໍບໍ່ເຄີຍເວົ້າໃຫ້ມຶງ ແລະກໍກູບໍ່ເຄີຍເວົ້າໃຫ້ຜູ້ໃດເລີຍວ່າ ກູນີ້ຊື້ບ້ານ ແປງບ້ານ ຂາຍບ້ານ ເຊົ່າບ້ານ, ກູບໍ່ເຄີຍ, ກູບໍ່ເຄີຍ. ຈັກມຶງກູ້ເລື່ອງໃສມາ, ມຶງນີ້ບໍ່ຕ່າງຫຍັງກັບພວກກາຊ້າງສາມຫົວ, ເພາະວ່າກ່ອນໜ້າຕອນກູຮູ້ມຶງ, ມຶງໃຊ້ກາທຸງຊ້າງສາມຫົວ. ກະຊັ້ນກູຈຶ່ງດ່າວ່າ ພວກທີ່ນິຍົມສະໜັບສະໜູນ ແລະ ມັກກາຊ້າງສາມຫົວ ແມ່ນພວກໝາ. ໂຢ ມຶງຕັ້ງໃຈຄົດຂີ້ຫູມຶງແລ້ວຟັງກູນະ. ກູເປັນຊົນເຜົ່ານະ, ຊົນເຜົ່າມົ້ງ. ກູຖາມມຶງ, ມຶງເປັນຊົນເຜົ່າຫຍັງ? ມຶງກ້າບໍ່? ມຶງກ້າບອກຕົວຕົນຂອງມຶງບໍ່? ມຶງກ້າບອກເຊື້ອສາຍລາຍລ່ອງຂອງມຶງບໍ່ລະ? ຮະ? ຫຼືວ່າມຶງເປັນບັກງົວລືມຕີນລະ? ຮະ? ປະຫວັດຂອງມຶງອະ ກູບໍ່ແມ່ນບໍ່ຮູ້ໃດ໋ ກູຮູ້ມານີ້ ໂອ້ຍ ກູເວົ້າຊື່ໆ ນຳໜ້າຄືມຶງກັບພວກບັກດອນວິກເບາະ ພວກບັກລັດທອງກັບບັກກອກກີ້ ພວກມຶງນີ້ລວມມາໃສ່ດັອກເຕີບຸນທອນ ໄປໃສ່ຄົນນີ້ຄົນນັ້ນຫະ ໂອ້ໂຫ ກູຮູ້ພວກມຶງດີກວ່າເພື່ອນ. ມຶງວ່າກູນີ້ຕໍ່ຕ້ານລັດຖະບານ ໂນ ກູພໍພຽງມາເຮັດເບິ່ງວ່າພວກມຶງຫັ້ນນະ ແນວຄິດຂອງພວກມຶງ ອຸດົມການຂອງພວກມຶງ ການທີ່ພວກມຶງຊິຕໍ່ສູ້ກັບລັດຖະບານ ສປປ ລາວຫັ້ນນະ ພວກມຶງມີເລັບສ່ຳໃດ ເທົ່ານັ້ນ. ມຶງຄິດວ່າກູນີ້ ລະດັບກູນີ້ນະ ຂະໜາດລຸ້ນອາຈານ ລຸ້ນຂຽນປະຫວັດສາດ ຍັງມານັບຖືກູເລີຍ. ແລ້ວສ່ຳມຶງກັບພວກອັນກາຊ້າງສາມຫົວນີ້ ກັບພວກເຈົ້າພວກນາຍລຸ້ນເກົ່າຫັ້ນ ສູ້ຂີດກູບໍ່ໄດ້. ບັກຫົວອ່ອນ ປັນຍາອ່ອນ. ທຸກຄົນຊ່ວຍແຊຄລິບໂຕນີ້ໃຫ້ຄົນຂອງບັກໂຢ້ ທີ່ຕິດຕາມບັກໂຢ້ນະ ໃຫ້ເຂົາຮູ້ແດ່ວ່າບັກໂຢ້ແມ່ນນັກຕົ້ມຕຸນ. ວິທີການຂອງບັກໂຢ້ ວິທີການຂອງບັກໂຢ້ ຕຸຫຼໍ່ເຊື່ອໄດ້ວ່າ ອັນທີ່ມັນເອົາຜ້າມາລະ ມັນໄອເປັນເລືອດ ມັນບໍ່ແມ່ນຕຸຫຼໍ່ຄົນດຽວ. ຕຸຫຼໍ່ເຊື່ອໄດ້ ອັນນີ້ຕຸຫຼໍ່ເຊື່ອໄດ້ວ່າ ຫຼາຍຄົນຖືກບັກໂຢ້ໃຊ້ກໍລະນີນີ້ ຕົວະຕົ້ມຕຸນ ມັນບໍ່ກ້າຂໍ ແຕ່ວ່າມັນເຮັດໃຫ້ເຂົາສົງສານ ແລ້ວສົ່ງເງິນໃຫ້ມັນ. ກ່ອນມຶງຊິບໍ່ໄດ້ຄັ້ງທີສອງຈາກກູ ກູຈັບໄດ້ມຶງ ກູຈັບໄດ້ມຶງ. ມຶງນີ້ເປັນຄົນມັກດູຖູກຄົນນະ. ມາໄດ້ແຄ່ອັນ 3-4 ປີມານີ້ຊື່ໆ ມຶງຍັງຂະໜາດນີ້ແລ້ວ. ຄັນວ່າມຶງ ມື້ໃດມຶງຂັບລົດເມີຊີດີກັບ BMW ນີ້ ດັງມຶງຊິບໍ່ຂຶ້ນຟ້າພຸ້ນຫວາ? ຮະ? ຕໍ່ໜ້ານີ້ໄປ ກູບອກໃຫ້ມຶງ ກູຄິດວ່າມຶງຄືຊິແມ່ນພວກມັກອວດມັກໂຊແຕ່ກະເປົາແຫ້ງ. ມຶງຮູ້ບໍ່? ຄົນຄືກູນີ້ນະ ກູໃຊ້ແຮງກູ ກູໃຊ້ຄວາມສາມາດຂອງກູ ດ້ວຍຄວາມບໍລິສຸດ. ກູບໍ່ໄປຕົວະຕົ້ມຕຸນຫຼອກລວງຜູ້ໃດ. ກູຂໍເພື່ອຄົນອື່ນ ກູຂໍເພື່ອຄົນອື່ນ ກູກະໃຫ້ຕາມທີ່ເຂົາໃຫ້ມາ ແລະ ກູບໍ່ເຄີຍຕັດເງິນເຂົາ. ແຕ່ມຶງນີ້ ໂອ້ ພວກນັກຕົ້ມຕຸນນີ້ເນາະ ນັກຕໍ່ສູ້ ຕໍ່ສູ້ເພື່ອເສລີປະຊາທິປະໄຕໃນລາວ ແມ່ນບໍ່? ມຶງເຄີຍເປັນທະຫານອ້າຍນ້ອງມາ ມຶງເຄີຍຕິດຄຸກມາ ມຶງຕອບໃຫ້ຄົນທົ່ວໆໄປນຶກວ່າມັນເປັນຂອງເລື່ອງທຳມະດາວ່າຊັ້ນ. ໂອ້ ບັກໂຢ້ ມຶງຈື່ໄວ້ວ່າຄົນຄືມຶງນີ້ນະ ບໍ່ຮູ້ແຜ່ນດິນຕ່ຳຟ້າສູງເລີຍ. ມຶງຄິດວ່າມຶງມາແບບນີ້ ເຮັດແບບນີ້ ຫຼືວ່າໄປຫຼິ້ນການພະນັນລະມຶງໄດ້ເງິນຫັ້ນນະ ມຶງມັກຫຼິ້ນຄາສິໂນຫັ້ນນະ ກູຖາມມຶງ ມຶງລອງໄປຖ່າຍຕອນມຶງໄດ້ເງິນໃຫ້ຄົນເບິ່ງດູ ວ່າກູຢາກເຫັນວ່າມຶງໄດ້ເປັນກອບເປັນກຳບໍ່? ແລະນອກຈາກນັ້ນ ອັນທີ່ມຶງເວົ້າໃຫ້ກູ, ມຶງເຄີຍມີແຟນ ແລະມີລູກນຳ. ຄັນມຶງມີເງິນເປັນກອບເປັນກຳຂະໜາດນັ້ນ, ມຶງເຄີຍສົ່ງໄປໃຫ້ລູກມຶງບໍ່ລະ? ຮະ? ກູເຊື່ອໄດ້ວ່າ ອາຍຸສ່ຳມຶງ, ພໍ່ແມ່ມຶງ, ອ້າຍນ້ອງມຶງຍັງຢູ່ເມືອງລາວ. ກູຊິບອກມຶງອັນໜຶ່ງ, ການທີ່ມຶງມາເຮັດນີ້ ມຶງບໍ່ໄດ້ຕັດທາງກູ, ມຶງບໍ່ໄດ້ຕັດທາງຜູ້ໃດຜູ້ໜຶ່ງທີ່ເຕືອນມຶງ, ແຕ່ມຶງຕັດທາງຂອງມຶງເອງ. ມຶງຍັງມີໂອກາດ. ຄັນມຶງປ່ຽນຈິດປ່ຽນໃຈ ຫຼັງຈາກມຶງໄດ້ຍິນຄຳເວົ້າຂອງກູມື້ນີ້ນະ, ລົດຕົວມຶງລົງ, ຮູ້ຈັກອ່ອນນ້ອມຖ່ອມຕົວ, ຮູ້ຈັກຜູ້ຫຼັກຜູ້ໃຫຍ່, ຮູ້ຈັກຄຳວ່າຮັກ ແລະ ຊື່ສັດ, ຮູ້ຈັກບຸນຄຸນ, ເຂົ້າໃຈບໍ່? ຮູ້ຈັກວ່າມຶງນີ້ເປັນບັກຄົນລາວ, ເຂົ້າໃຈບໍ່? ເອົາ ມາເວົ້າຕົວນີ້, ກູມາຈື່ຕົງນີ້ ທີ່ກູຊິຖາມມຶງ. ມຶງເວົ້າພາສາໄທເຈັດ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  ແມ່ນບໍ່? ແຕ່ແນວໃດມຶງກໍແມ່ນບັກລາວ. ຄົນໄທເຂົາບໍ່ໄດ້ວ່າມຶງນີ້ເປັນຄົນໄທດອກ. ມຶງຈື່ວ່າແຜ່ນດິນໄທໃຫ້ທີ່ຢູ່ມຶງກ່ອນມຶງມາຕັ້ງຖິ່ນຖານມາຢູ່ຄານາດານະ. ກູຖາມມຶງຢູ່ຕົງນີ້, ມຶງເຄີຍເບິ່ງຜິວສີມຶງບໍ່? ສີຫຍັງ? ສີດຳແມ່ນບໍ່? ມຶງເບິ່ງຜິວກູເດ້ ສີຫຍັງ? ລະຖາມຕົວມຶງ, ມຶງມາບອກໃຫ້ສັງຄົມຮູ້ວ່າມຶງເປັນເຜົ່າຫຍັງ? ຢ່າໃຫ້ກູເວົ້າຫຼາຍກວ່ານີ້ນະ, ມັນອາຍ. ພາສາຂອງມຶງຫັ້ນນະແມ່ນຫຍັງ? ຂອງກູນີ້ແມ່ນພາສາມົ້ງ, ກູຢາມົ້ງ. ຂ້ອຍບໍ່ໄດ້ໜ້າອາຍໃຜໃດ. ເຊື້ອສາຍກູນີ້ແມ່ນໄທດຳ ແລ້ວປູ່ຂອງກູນີ້ມາແຕ່ງງານກັບຄົນມົ້ງ, ກູຢາມົ້ງ. ແລ້ວມຶງເດ? ມຶງກ້າບໍ່? ມຶງກ້າຂະໜາດກູບໍ່? ຮະ? ອັນນີ້ຂອງຈິງນະມຶງ, ກູບໍ່ຄືມຶງ. ພາສາໄທກູຮູ້ບໍ່? ໂອ້ ກູຂຽນເປັນ ກູເວົ້າເປັນພຸ້ນລະ. ບາງເທື່ອກູຊິເວົ້າເປັນກ່ອນມຶງຊ້ຳ ຄັນຊິເວົ້າ. ແຕ່ເປັນຫຍັງກູບໍ່ເວົ້າ? ເພາະວ່າຕອນກູໄປສື່ສານກັບຄົນໄທ ໂຕຄົນໄທແທ້ໆ ກູຈຶ່ງເວົ້າ. ບໍ່ແມ່ນມັນມາອອກລາຍການນີ້ເພື່ອເອົາຍອດວິວຂອງປະເທດໄທ. ກ່ອນມຶງຊິໄດ້ເງິນຫຼາຍ, ມຶງຄິດວ່າກູນີ້ບໍ່ຮູ້ຊະຫວາ ວິທີການທີ່ໄດ້ເງິນຈາກເຟສບຸກກັບອັນຢູທູບຫັ້ນນະ? ກູເຮັດກ່ອນມຶງ. ແຕ່ກູນີ້ເປັນຂອງຈິງມຶງ. ກູບໍ່ມາຂາຍສຽງກູກິນແບບນີ້. ການທີ່ກູມານີ້ນີ້ ແມ່ນມາໃຫ້ຄວາມຮູ້, ມາໃຫ້ຄວາມກະຈ່າງ, ມາໃຫ້ຄວາມຍຸຕິທຳເທົ່ານັ້ນ. ຄືກູວ່າລະ ເມື່ອກ່ອນກູກໍບໍ່ຮູ້, ແຕ່ຕອນກູຮູ້ ກໍຄືກູຈຶ່ງມາບອກ. ມັນບໍ່ຕ່າງຫຍັງກັບຊີວິດທີ່ກູມີປັດຈຸບັນນີ້. ຊີວິດທີ່ກູມີປັດຈຸບັນນີ້ນີ້ ຄົນທີ່ຊິມີທີ່ 10 ກວ່າເອເກີຄືກູນີ້ນະ ແລ້ວໄດ້ມາຈາກເຫື່ອແຮງກັບມືກູທີ່ກູເຮັດມານີ້ນະ ກູພູມໃຈເວີຍ. ກູບໍ່ໄດ້ໄປຫຼອກຕົ້ມຕຸນຜູ້ໃດ. ຕອນນີ້ກູກໍເຮັດວຽກ, ເມຍກູກໍເຮັດວຽກ, ລູກກູກໍເຮັດວຽກ. ກູຖາມມຶງ, ກູເມື່ອມີລູກສອງຄົນ, ຄົນແລກຫັ້ນຈົບມາສເຕີ, ຄົນທີສອງຈົບບາເຈີເລີ. ເຂົາມີວຽກມີການ. ແລ້ວກູຖາມມຶງ ຊີວິດມຶງຍັງຢູ່ ຍັງໄກ ມຶງຮຽນໄວ້ ຄັນວ່າມຶງແມ່ນຄົນຫັ້ນນະ ມຶງຮຽນໄວ້ ຄັນມຶງຍັງມາຕອບໂຕ້ກູນະ ກູບອກມຶງເລີຍວ່າ ຕໍ່ໜ້ານີ້ໄປຫັ້ນນະ ເວົ້າບໍ່ໄດ້ ລົດທີ່ມຶງຊື້ ອັນເອົາເງິນໄປແຄດ ແລ້ວມຶງມາໂຊອັບໃຫ້ສັງຄົມເບິ່ງຫັ້ນນະ ກູຄິດວ່າມຶງຄືຊິຂາຍໄປຫຼິ້ນການພະນັນຫັ້ນໝົດ. ພວກຫຼິ້ນການພະນັນບໍ່ມີໃຜຈະເລີນຈັກຄົນ. ນຳໜ້າມຶງຫັ້ນ ບໍ່ຕ້ອງມາປຽບກູ ຄົນລະລະດັບ. ມຶງຟັງສຽງຫົວກູເທົ່ານັ້ນ ກູວ່າມຶງຊິຂາດໃຈແລ້ວນະ. ຮະ? ມຶງຄິດວ່າຄົນຢູ່ໃນປະເທດລາວ ຄົນທີ່ຢູ່ແຂວງທີ່ມຶງອອກຈາກຫັ້ນ ເຂົາບໍ່ຮູ້ມຶງຊະຫວາ? ເຂົາຮູ້ມຶງດີ. ເຂົາກໍເປັນໝູ່ໃນເຟສກູນີ້ລະນະ. ຄືກູວ່ານະ ມຶງຍັງມີໂອກາດ ນ້ອງ ຢ່າໄປຕັດທາງຕົວເອງ. ປະເທດລາວເປັນປະເທດຂອງພວກເຮົາທຸກຄົນ. ເຖິງພວກເຮົາຈະມາຢູ່ຕ່າງປະເທດ ຕັດສັນຊາດໄປແລ້ວກໍຈິງ, ເປັນຫຍັງເຮົາເອງບໍ່ສ້າງໃຫ້ເຮົາມີຄວາມກວ້າງຂວາງລະ? ບໍ່ວ່າຍາດຕິພີ່ນ້ອງ ໝູ່ຄູ່ ເພື່ອນມິດສະຫາຍ ບໍ່ວ່າຄົນເກົ່າຄົນໃໝ່ ແລະກະຜູ້ຫຼັກຜູ້ໃຫຍ່. ຮະ? ແລ້ວເຮົາມາແຫກປາກຮ້ອງປະຊາທິປະໄຕກັບໄປຍົວະໃຫ້ຄົນຕາຍເພື່ອເຮົານັ້ນ ມັນບາບໄດ໋ນ້ອງ. ເອີ ເຮົາຄິດວ່າໂຕນີ້ນະ ອາຍຸຂະໜາດນີ້ ເຮົາຄິດວ່າໂຕຄືຊິສ້າງບາບຫຼາຍເຕີບແລ້ວນະ. ຕູ້ຫຼອດນີ້ເກີດມາບໍ່ເຄີຍເຮັດໃຫ້ຜູ້ໃດຕາຍນະ. ເອີ ຄັນວ່າເຈັບໃຈບໍ ຫຼືວ່າອັນຜິດຖຽງກັນເຈັບໃຈຊີ້ມີ. ເພາະຕູ້ຫຼອດເປັນຄົນທຳມະດາ. ເຈົ້າກໍເບິ່ງຂ້ອຍໃສ່ເສື້ອຜ້ານີ້ນະ. ແລ້ວຂ້ອຍຖາມເຈົ້າດູ ເຈົ້າຢູ່ຄານາດາ ປະເທດຄານາດາ ເຈົ້າຮູ້ບໍ່ ຂ້ອຍມີຄົນສຳຄັນສຳຄັນຫຼາຍຄົນຢູ່ຫັ້ນກໍ. ຂ້ອຍຖາມເຈົ້າ ເຈົ້າມາຮອດປານນີ້ ເຈົ້າຮູ້ຄົນສຳຄັນຫຼາຍສ່ຳໃດແລ້ວລະ? ຮະ? ຫຼືວ່າຮູ້ແຕ່ພວກອັນນັກຕໍ່ສູ້ ອັນກາຊ້າງສາມໝານີ້ບໍ? ຕາໂຕບອດບໍ? ພວກເຂົາເຄີຍຖືກກັນບໍ? ຮະ? ມີໂອກາດ ໄດ້ໂອກາດແລ້ວຫັ້ນນະ ເປັນຫຍັງບໍ່ສ້າງຄອບສ້າງຄົວ ສ້າງເນື້ອສ້າງຕົວ? ຢ່າງນ້ອຍໆ ຄັນວ່າພໍ່ແມ່ຍັງມີຊີວິດຢູ່ ນ້ອງນຸ່ງລູກຫຼານ ຫຼືວ່ານ້ອງນຸ່ງເອື້ອຍອ້າຍຂອງໂຕຫັ້ນນະ ຄັນຍັງຢູ່ພຸ້ນ ຫາໄດ້ເງິນໄດ້ຄຳ ສົ່ງໄປຝາກໄປ. ຄັນມີຫຼາຍເກີນຄືໂຕເວົ້າຫັ້ນນະ ໂອ້ໂຫ ໂຕມາຖາມເຮົາວ່າໃຫ້ເຮົານີ້ເອົາຕົວໃຫ້ມັນລອດ, ສຳລັບໂຕບໍ່ຕ້ອງເປັນຫ່ວງວ່າຊັ້ນ. ນີ້ລະນິໄສຊົ່ວໆຂອງຄົນລາວເຮົານະ ເຂົ້າໃຈບໍ່? ໂອ້ອວດ ອວດລ່ຳອວດລວຍ ອວດມີ ແມ່ນບໍ່? ເປີດຕາກວ້າງໆ ມາຢູ່ປະເທດຈະເລີນແລ້ວ ຄວາມຮູ້ສ່ຳໂຕ ມີສ່ຳໂຕຫັ້ນນະ ຍັງບໍ່ເຖິງຂັ້ນ ຢ່າມາປຽບທຽບນະ. ຕອນໃດຫັ້ນນະ ສາມາດໄປມີເຮືອນມີຊານ ມີທີ່ດິນຄືເຮົາແລ້ວຫັ້ນນະ ຈຶ່ງມາອວດ ເຂົ້າໃຈບໍ່? ອັນທີ່ເຮົາລ້ຽງໄກ່ນີ້ນີ້ ເຮົາລ້ຽງເປັດລ້ຽງໄກ່ລ້ຽງໝູນີ້ ອັນນັ້ນແມ່ນເຮົາລ້ຽງຍ້ອນ ໜຶ່ງ ອາຍຸຂອງເຮົາ, ສອງ ມາລູກເຕົ້າເຂົາກໍໃຫຍ່ກັນໝົດແລ້ວ. ເຮົາລ້ຽງ ໜຶ່ງ ຕອນເຂົາຍັງນ້ອຍ ເຂົາສະເໝືອນກັບລູກກັບຄວາມຮັກຂອງເຮົາຊື່ໆ. ຄັນຊັ້ນເຮົາຈຶ່ງລ້ຽງ ເຮົາກັບເມຍເຮົາຊື່ໆ ລ້ຽງ 300 ກວ່າໂຕ. ເອີ ບໍ່ໄດ້ຂາຍ ລ້ຽງສຶກສາ, ລ້ຽງຄວາມຮັກ, ລ້ຽງເພື່ອມາລ້ຽງຊີບຂອງຕົວເອງ. ທຸກຄົນທີ່ເປັນມະນຸດດ້ວຍກັນທຸກມື້ນີ້ນີ້ ແມ່ນກິນຍ້ອນຟາມເມີ. ຖ້າບໍ່ມີຟາມເມີ, ບໍ່ມີຄົນເຮັດໄຮ່ເຮັດສວນ, ບໍ່ມີຄົນລ້ຽງປູກຜັກ, ລ້ຽງສັດ, ສູຊິມີແດກນະ. ນີ້ທີ່ກູບໍ່ເຄີຍເປັນຟາມເມີມາກ່ອນ, ກູບໍ່ເຄີຍເປັນຄົນໄຮ່ຄົນສວນມາກ່ອນໃນຊີວິດຂອງກູ. ຄັນຊັ້ນ ກູອາຍຸປູນີ້ ກູເຖິງໄດ້ມາສຶກສາໃໝ່ອີກ. ການຮຽນບໍ່ມີວັນສິ້ນສຸດ. ມຶງມາດູຖູກກູຂະໜາດນັ້ນນະ, ແລ້ວມຶງຮູ້ບໍ່ເປົ້າໝາຍທີ່ກູມານີ້ນີ້ແມ່ນເຮັດຫຍັງ? ມຶງກໍເບິ່ງຮູບທີ່ມຶງເຫັນສວນດອກໄມ້ບໍ່? ຮະ? ດອກໄມ້ນັ້ນເຂົາເອີ້ນວ່າ Peony Flower ມາຈາກປະເທດຈີນ. ອັນນັ້ນຄັນຊິແປໃຫ້ມັນຕົງໆນະ, ອັນນັ້ນແມ່ນດອກໄມ້ຂອງກະສັດ ເຂົ້າໃຈບໍ່? ປະເທດໄທນີ້ເຂົາເອີ້ນດອກບົວຕັນ. ດຽວນີ້ກູມາປູກໂຕນີ້ ອັນທີ່ກູມາຊື້ດິນນີ້ນະ ກູເຮັດເພື່ອລູກຫຼານກູ. ຈາກນີ້ອີກ 7 ປີ ກູກໍຣີທາຍແລ້ວ. ຄັນຊັ້ນຕອນນີ້ກູຍັງມີແຮງ, ຄັນຊັ້ນກູເຮັດນີ້ເພື່ອລູກຫຼານກູ. ມັນບໍ່ຕ່າງຫຍັງກັບທີ່ກູລ້ຽງເປັດລ້ຽງໄກ່ນີ້. ກູທັງເຮັດທັງຮຽນ ແລະ ກູກໍມາໃຫ້ຄວາມຮູ້ໃຫ້ສັງຄົມ. ມຶງຕອບກູ, ອັນນີ້ເປັນຄຳສຸດທ້າຍ. ມຶງມາປານນີ້ ມຶງເຄີຍຊ່ອຍບໍລິຈາກໄປໃຫ້ໝູ່ຄູ່ມຶງບໍ່ ຫຼືວ່າ ອັນ ສະມາຄົມບໍ່ ຫຼືວ່າພໍ່ແມ່ປະຊາຊົນຜູ້ຕົກທຸກໄດ້ຍາກບໍ່? ຢ່າງນ້ອຍໆ ສັກຕົວຢ່າງ ນ້ຳຖ້ວມບໍ່ ຫຼືວ່າໂຮງຮຽນພັງບໍ່ ຈັ່ງຊີ້. ຄັນມຶງບໍ່ມີພວກນີ້ ມຶງບໍ່ຕ້ອງມາສະລະແໜ່ ແລ້ວກໍບໍ່ຕ້ອງມາເວົ້າເຖິງກູບັກຕູ້ລໍ້. ກູບັກຕູ້ລໍ້ ໃຫ້ມຶງຈື່ໄດ້ວ່າ ມຶງເຄີຍໄດ້ຄາບເຂົ້າໜຶ່ງກິນແລ້ວນຳກູ ແລະ ມຶງຕົ້ມກູ. ທີ່ຕົ້ມກູກໍຄື ມຶງເອົາຜ້າຫັ້ນມາອາຍແລ້ວເປັນເລືອດ. ຄັນວ່າມຶງເປັນຂະໜາດນັ້ນແລ້ວຫັ້ນນະ ກູວ່າມຶງຕາຍແລ້ວ. ຮະ? ເອົາ ຖາມທຸກຄົນແມ ໃນສັງຄົມແມ ຄັນຄົນອາຍແຄກໆໆໆ ແລ້ວອອກເປັນເລືອດນີ້ ຍັງລອດຢູ່ຫວາ? ຄົນທີ່ຊິລອດເນີ້ຍ ມັນໜ້ອຍທີ່ສຸດ ເຂົ້າໃຈບໍ່? ນັ້ນມຶງຕົ້ມ ລະບໍ່ແມ່ນກູຄົນດຽວ ຄົນລາວຄົນໄທ ກູວ່າມຶງຕົ້ມໝົດ. ກະຊັ້ນກູຈຶ່ງໃສ່ຊື່ວ່າບັກນັກຕົ້ມຕຸນ. ກະຊັ້ນແມ່ນໃຜທີ່ເຫັນຄວາມເວົ້າຂອງຕູ້ລໍ້ມື້ນີ້ແລ້ວ ຈົ່ງເຊື່ອເຖີວ່າບັກອັນນີ້ເປັນນັກຕົ້ມຕຸນ. ມັນບໍ່ມີຈິດໃຈໃຫ້ຜູ້ໃດ. ມັນບໍ່ເຄີຍຮັກຜູ້ໃດ. ຂະໜາດຕູ້ລໍ້ນີ້ນະ ຮັກມັນຂະໜາດນັ້ນນະ ມັນນີ້ຍັງມາສະລະແໜ່ ມັນຍັງມາຕົວະໃຫ້ສັງຄົມວ່າຕູ້ລໍ້ ມັນຖາມຕູ້ລໍ້ວ່າ ຕູ້ລໍ້ເຮັດວຽກຫຍັງ? ໂອ້ ຕູ້ລໍ້ວ່າ ຕູ້ລໍ້ແມ່ນເຮັດວຽກອະສັງລິມະຊັບວ່າຊັ້ນ. ກູບໍ່ເຄີຍເວົ້າ ກູບໍ່ເຄີຍເວົ້າໃຫ້ຜູ້ໃດອີກ. ໃນຊີວິດກູນີ້ນະ ກູເຮັດຫຍັງກູບອກຈິງໆເລີຍ ແຕ່ມຶງຂີ້ຕົວະ. ໂອ້ ລາວຕົ້ມລາວຊັ້ນ ມຶງຫັ້ນລະຕົ້ມລາວ ມຶງຫັ້ນລະຕົ້ມຄົນໄທ. ມຶງຈື່ໄວ້ ຄຳສຸດທ້າຍຂອງກູແມ່ນໂຕນີ້ນະ. ເອົາ ຊ່ອຍກັນແຊ ແຊໄປໃຫ້ມັນຮູ້. ແລ້ວທີ່ແລ້ວຫັ້ນນະ ກູສັ່ງຂີ້ໜ້າມຶງ ກູຈຶ່ງບລັອກມຶງ. ແຕ່ພໍມຶງມານີ້ ແລ້ວຄົນແຊເຂົ້າມາ ມື້ວານນີ້ກູແຊອອກ ມຶງຮູ້ວ່າກູແຊ ແລ້ວກູຂຽນໜັງສື ກູຈຶ່ງຮູ້ໄດ້ວ່າມຶງບລັອກກູ ແມ່ນບໍ່? ອ້າວ ຄົນຄືມຶງ ບັກກອກກີ້ ບັກລຳທອງ ກັບພວກກາຊ້າງສາມຫົວທີ່ມາເຫົ່າ ເຫົ່າປານວ່າເຫົ່າແລ້ວຍົນຊິຕົກຫັ້ນນະ ເຂົາຍົນບໍ່ຕົກຈັກເທື່ອ ມຶງ. ອັນນ້ອງນຸ່ງລູກຫຼານ ຫຼືວ່າພີ່ນ້ອງທີ່ມາເຮັດວຽກຢູ່ເມືອງໄທ ເອົາຄລິບໂຕນີ້ ຄວາມໂຕນີ້ຂອງຕູ້ຫຼອດນີ້ໄປຟັງ. ຢ່າເຮັດຄືບັກໂຍ. ເປັນຫຍັງຕູ້ຫຼອດຈຶ່ງບໍ່ເອີ້ນບັກເທບໂຍ? ມຶງຊິເປັນເທບຫ່າແດກ ມຶງຫຍັງ? ຮະ? ບັກນັກຕົ້ມຕຸນ ບັກງົວລືມຕີນ ຮະ? ຢ່າໄປເຮັດແບບນີ້ ເຂົ້າໃຈບໍ່? ກ່ອນບ້ານເມືອງເຂົາຊິຈະເລີນ ບ້ານເມືອງເຂົາຊິມີຢູ່ມີກິນ ເຂົາບໍ່ເຮັດຄືຄົນລາວເຮົາ. ຄົນລາວເຮົານີ້ນິໄສນີ້ແບບບັກໂຍນີ້ລະນະ ແບບພວກກາຊ້າງສາມຫົວນີ້ລະ. ທຸກມື້ນີ້ປະເທດ ສປປ ລາວ ກາທຸງວົງເດືອນ ມັນເປັນກາທຸງມາກ່ອນກາທຸງຊ້າງສາມຫົວ ຈື່ໄວ້. ອັນຜູ້ໃດທີ່ວ່າຍັງຄິດວ່າໂຕເອງຊິເປັນນັກຕໍ່ສູ້ຫັ້ນນະ ຄິດດີໆກ່ອນຈຶ່ງຫຼິ້ນນະ ບໍ່ຊັ້ນເອົາຊີວິດໄປຖິ້ມລ້າໆ ໂອເຄ. ແຖມຍັງມາຟັງພວກບັກໂຢບໍ ຫຼືວ່າພວກອັນກາຊ້າງສາມຫົວທີ່ນັ່ງເຫົ່າອັນເສລີຄວາຍຫັ້ນນະ ພວກນີ້ຊິພາພວກເຈົ້າໄປຕາຍງ່າຍໆ ໂອເຄ. ເອົາ ຕອນນີ້ກຳລັງເປັນໂອກາດທີ່ດີ ຫຼືວ່າອາກາດທີ່ດີ ຕູ້ຫຼອດຊິໄດ້ໄປເຮັດວຽກ. ເລີກວຽກມາແລ້ວ ຍັງມາເຮັດຢູ່ນີ້. ຄັນບໍ່ເຮັດ ຈັກໜ້ອຍບໍ່ໄດ້ເຮັດ ຕ້ອງໄດ້ເຮັດ. ເອົາ ຂອບອົກຂອບໃຈທຸກໆຄົນທີ່ມາຕິດຕາມ ແລ້ວກະທີ່ຂຽນຄອມເມັນນະ. ຕູ້ຫຼອດຂໍຂອບອົກຂອບໃຈນຳທຸກໆຄົນ. ຄັນວ່າແຊໄດ້ນະ ຄັນວ່າແຊໄດ້ ແຊໃຫ້ນ້ອງນຸ່ງລູກຫຼານໄດ້ຮຽນບົດຮຽນໂຕນີ້ໄວ້. ຢ່າເຮັດຄືບັກເທບໂຍ ບັກນັກຕົ້ມຕຸນຄົນນີ້ ບັກງົວລືມຕີນນີ້ນະ. ເອົາ ສະບາຍດີ.